ພະແນກການເງິນແຂວງຜົ້ງສາລີເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 10 ໃນຕອນເຊົ້າຂອງວັນທີ 16 ກຸມພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ. ພະແນກການເງິນແຂວງໄດ້ຈັດກອງປະຊຸມເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 12 ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍ ພອນໄຊ ອອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ. ເຂົ້າຮ່ວມມີສະຫາຍ ສຸບັນທອນ ສຸລິໄຈ ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ມີບັນດາສະຫາຍຄະນະພັກຮາກຖານ, ສະມາຊິກພັກ ແລະ ພະນັກງານພາຍໃນພະແນກການດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸບັນທອນ ສຸລິໄຈ ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ ໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານການເງິນປີ 2025 ແລະ ທິດທາງແຜນການປີ 2026 ເຊິ່ງພະແນກການເງິນແຂວງມີເຈັດຂະແໜງ, ສາມສາຍຕັ້ງ ແລະ ເຈັດຫ້ອງການການເງິນເມືອງ, ມີພະນັກງານ 267 ທ່ານ, ຍິງ 109 ທ່ານ. ໃນນີ້ຂັ້ນແຂວງມີ 129 ທ່ານ, ຍິງ 44 ທ່ານ. ໂດຍຄະນະພັກຄະນະພະແນກໄດ້ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳ ດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະພັກຄະນະພະແນກ, ພະນັກງານລັດຖະກອນ ເຄື່ອນໄຫວຢ່າງເຕັມປະສິດທິພາບ, ໄດ້ເອົາໃຈໃສ່ເປັນພິເສດໃນວຽກງານການເມືອງແນວຄິດ, ໂດຍດ້ານລາຍຮັບປີ 2025 ໄດ້ທັງໝົດ 827.39 ຕື້ກີບ, ເທົ່າກັບ 104.82 ສ່ວນຮ້ອຍຂອງແຜນການປີ. ດ້ານລາຍຈ່າຍປີ 2025 ປະຕິບັດໄດ້ທັງໝົດ 703.96 ຕື້ກີບ, ເທົ່າກັບ 98.67 ສ່ວນຮ້ອຍຂອງແຜນການດັດແກ້ໝົດປີ. ຈາກນັ້ນ, ສະຫາຍ ພອນໄຊ ອອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ ໄດ້ເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12 ເຊິ່ງກອງປະຊຸມໄດ້ເປັນເອກະສັນຮັບຮອງເອົາລາຍງານການເມືອງ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2011 ຫາ 2025. ພ້ອມກັນນີ້ໄດ້ເປັນເອກະພາບກຳນົດໜ້າທີ່ທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໄດ້ມີຄຳຂວັນທີ່ວ່າ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນອອກຈາກຄວາມດ້ອຍພັດທະນາເທື່ອລະກ້າວ ແລະ ໄດ້ຜັນຂະຫຍາຍເປັນຄຳຂວັນຂອງແຜນພັດທະນາວ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຜົ້ງສາລີສະໄໝທີ 12 ໄດ້ປ່ອນບັດເລືອກຕັ້ງຢ່າງປະຊາທິປະໄຕ ແລະ ເປັນເອກະພາບ, ເລືອກເອົາຄະນະບໍລິຫານງານພັກແຂວງ 35 ສະຫາຍ, ຍິງສາມສະຫາຍ, ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາເລຂາ, ຮອງເລຂາພັກແຂວງ ແລະ ເລືອກຕັ້ງເອົາປະທານ, ຮອງປະທານກວດກາພັກ. ການເຜີຍແຜ່ຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານທັດສະນະ ແລະ ແນວທາງການເມືອງ, ຫັນເອົາມະຕິກາຍເປັນແຜນງານ ແລະ ໂຄງການຈັດຕັ້ງປະຕິບັດຕົວຈິງ, ສຸມໃສ່ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ເປັນເຂັມທິດທາງການເມືອງໃນການພັດທະນາແຂວງຜົ້ງສາລີ.